ສະບາຍດີທ່ານຜູ້ຊົມ, ພົບກັບຂ້າພະເຈົ້າອີກເນາະ ກັບລາຢູວັນທູໂກ ຫຼືວ່າຄາເລາະສະເຕຊັນ. ມື້ນີ້ພາລະກິດຂອງຂ້າພະເຈົ້າຢູ່ທີ່ພູຜາເດືອນເນາະ, ພູຜາເດືອນ ບ້ານນາປໍ ເມືອງສັງທອງ ກຳແພງ ນະຄອນຫຼວງວຽງຈັນ. ທີ່ຄິດຢາກຈະໄປຫັ້ນ ເພາະວ່າຕາມແຫຼ່ງຂ່າວທີ່ແຟນເພຈເຂົາເຈົ້າສົ່ງມາບອກວ່າ ຢູ່ຫັ້ນມີບ່ອນຊົມວິວ ແລ້ວກໍເປັນເຂດປ່າຮັກສາຂອງຂະແໜງວິທະຍາສາດປ່າໄມ້ ເຂົາເຈົ້າເຮັດເປັນບ່ອນສຶກສາພືດພັນ ເລື່ອງປ່າໄມ້ ກໍເລີຍຢາກຈະໄປເບິ່ງເນາະ, ຢາກໄປເບິ່ງ ແລ້ວເຂົາເຈົ້າກໍຢາກໃຫ້ໄປຢາມພ້ອມ ວ່າໄປເບິ່ງສະຖານທີ່ວ່າເປັນຈັ່ງໃດ ກໍຈະໄປທ່ຽວ. ມື້ນີ້ຂ້າພະເຈົ້າມີແຟນເພຈມານຳສອງຄົນເນາະ, ມີແຟນເພຈມານຳສອງຄົນ ແລ້ວກໍຈະມີຕາກ້ອງໄປນຳອີກຄົນໜຶ່ງ ກໍຄືສະຫາຍໂຕ້ເນາະ ຫຼືວ່າສະຫາຍອາຕອມ ເຟສບຸກໃຊ້ຊື່ວ່າອາຕອມອີ່ຫຍັງ ຄົນດຽວກໍທ່ຽວໄດ້ ອາໂລນເພິ່ນຫັ້ນນະເນາະ, ເພຈຄົນດຽວກໍທ່ຽວໄດ້. ດຽວນີ້ເພິ່ນມີເພຈໃໝ່ ເຂົ້າໄປຕິດຕາມເພິ່ນໄດ້. ແລະນອກຈາກນັ້ນກໍຍັງມີອີກສອງຄົນເນາະ, ສອງຄົນນີ້ ນີ້ ທາງຫຼັງ ທາງຫຼັງ ທາງຫຼັງນີ້ສອງຄົນ ກໍມີທັງອ້າຍຈອຍເນາະ ແລ້ວກໍອ້າຍໂດ ອ້າຍໂກ້ ອ້າຍໂກ້ກັບອ້າຍຈອຍໄປນຳສອງຄົນ ລວມກັນກໍຈະເປັນສີ່ຄົນເນາະ ນີ້ທາງຫຼັງ. ເຊິ່ງໄລຍະທາງຈາກນະຄອນຫຼວງວຽງຈັນໄປນາປໍກໍປະມານ 60 ຫຼື 65 ກິໂລ ບໍ່ເກີນເນາະ. ອອກຈາກຫັ້ນແລ້ວກໍຕ້ອງໄດ້ຍ່າງປ່າອີກປະມານ 2 ຊົ່ວໂມງເນາະ ຕາມແຫຼ່ງຂ່າວ 2 ຊົ່ວໂມງ. ມື້ນີ້ພວກເຮົາມາຖືກວັນສິນ ກໍຕ້ອງເບິ່ງວ່າມັນຈະມີຫຍັງເກີດຂຶ້ນຢູ່ລະຫວ່າງທາງເນາະ, ແຕ່ວ່າທີ່ແນ່ໆຄືໃຈສູ້ແນ່ນອນ. ມື້ນີ້ຕ້ອງໄປໃຫ້ໄດ້ກັບພູຜາເດືອນ. ຕອນນີ້ກໍຄືສະຫາຍໂຕ້ຍັງບໍ່ອອກເທື່ອ 1 ໂມງເຄິ່ງແລ້ວ ຍັງຢູ່ບ້ານຢູ່ຊັ້ນເດ. ທີມງານກໍເລີຍວ່າລົງມະຕິກັນວ່າຊິອອກໄປຖ້າເນາະ, ຊິອອກໄປຖ້າກໍຄືວ່າເຮົາຊິຄ່ອຍຂີ່ລົດໄປຖ້າຢູ່ບ້ານນາປໍເນາະ, ແລ້ວກໍໄປເຈີກັບສະຫາຍໂຕ້ຢູ່ຫັ້ນ, ສະຫາຍໂຕ້ຊິນຳຫຼັງໄປ. ໂອເຄ ຕໍ່ໄປຄືການເດີນທາງຈາກ ອັນນີ້ ປຕທ ໜອງດາເນາະ. ຕອນນີ້ເຮົາມາຮອດ ນີ້ຄືບ້ານຫຍັງກໍແມ່ນ? ເຮົາມາຮອດໂຄກແຮ່ ມາແວ່ຕະຫຼາດ ຕະຫຼາດໂຄກແຮ່ເນາະ. ມາແວ່ຊື້ຊີ້ນຂຶ້ນໄປປີ້ງຢູ່ເທິງ ແລ້ວກໍຈະມີອາຫານຕອນພັກແລງ ເຮົາຈະໄປເຮັດກິນຢູ່ເທິງ ເພາະວ່າທາງສະມາຊິກແຟນເພຈຖາມວ່າ ເຮົາຊິຊື້ອີ່ຫຍັງໄປກິນງ່າຍໆຢູ່ເທິງ ກໍເລີຍບອກວ່າ ໂອ້ ຄັນກິນງ່າຍກໍບໍ່ແຊບເນາະ ມັນຕ້ອງກິນຍາກໆແດ່ ໄປປີ້ງເອົາບໍ່ ຈັ່ງຊີ້ ໄປຊຸມແຊວ ໄປນັ່ງຊິວໆກັບບັນຍາກາດດີໆກາງປ່າ ຄິດວ່າໂອເຄກວ່າເນາະ. ໃກ້ເດີ່ນຍົນ ໃກ້ຊິເຂົາຈະຫ້າມເຮົາບິນ ແຕ່ວ່າຄັນເປັນປ່າເຮົາໜ້າຈະບິນໄດ້ນະ. ແສງແດດ ຕຸ້ຍສີເມືອງ ຢູ່ໃກ້ບໍ່ໄດ້ ຄືຊິຮ້ອນ ແສງແດດນີ້. ຈັ່ງວ່າ ຂໍອະນຸຍາດໃສ່ໝວກກ່ອນເດີ ຢູ່ໃກ້ແສງແດດນີ້. ອັນນີ້ກໍເປັນອາຈານວັນສົມ. ເຈົ້າທ່ານຜູ້ຊົມ, ຕອນນີ້ເຮົາຢູ່ທີ່ຫໍພັກຂອງນັກສຶກສາຄະນະວິທະຍາສາດປ່າໄມ້ເນາະ, ເຊິ່ງມື້ນີ້ທາງອາຈານ ອາຈານແສງແດດ ບໍ່ເປັນຕາຢູ່ໃກ້ເລີຍ ອາຈານແສງແດດ ຄືຊິຮ້ອນເນາະ. ອາຈານແສງແດດພ້ອມດ້ວຍຄະນະອາຈານຢູ່ນີ້ ເພິ່ນຊິພາຂຶ້ນໄປພູຜາເດືອນ ເພື່ອໄປເບິ່ງເນາະ ໄປເບິ່ງບັນຍາກາດ ແລ້ວກໍໄປເບິ່ງການຈັດຕັ້ງ ເພາະການຈັດຕັ້ງການທ່ອງທ່ຽວ ການຈັດຕັ້ງແຫຼ່ງທ່ອງທ່ຽວທີ່ເພິ່ນຢາກພັດທະນາເປັນແຫຼ່ງທ່ອງທ່ຽວປະຈຳໝູ່ບ້ານນາປໍເນາະ ແລ້ວກໍປະຈຳຄະນະຂອງເພິ່ນ. ມື້ນີ້ທີມງານກໍຈະມີນີ້ ໂຕ້ ໂຕ້ອາໂລນ ເຊຮາຍນະ ໂຕ້ອາໂລນຄົນດຽວກໍທ່ຽວໄດ້ເນາະ ແລ້ວກໍຈະມີນີ້ ອັນນີ້ແມ່ນອ້າຍຈອຍ ອ້າຍຈອຍ ອັນນີ້ແຟນເພຈເນາະ ແຟນເພຈ ແລ້ວກະອ້າຍໂກ້ ແຟນເພຈຈາກວັນທູໂກ້. ມື້ນີ້ພວກເຮົາພ້ອມແລ້ວທີ່ຈະອອກເດີນທາງເນາະ ພຽງແຕ່ພວກເຮົາຈະໄປສົມທົບກັບທາງບ້ານ ແລ້ວກໍຈະຂຶ້ນໄປ. ໂອເຄ ຕອນນີ້ພ້ອມອອກເດີນທາງເນາະ. ເມື່ອກີ້ແວະທັກທາຍນ້ອງໆ ເພິ່ນກຳລັງກິນຕຳ ແຊບຫຼາຍ ເຜັດອີກ. ຕອນນີ້ເຮົາພ້ອມສຳລັບການເດີນທາງໄປພູຜາເດືອນ. ແນ່ນອນງານນີ້ມີມັນ ມີເມື່ອຍ ມີມ່ວນ ແລ້ວກໍມີຫອບ ຢ້ານເປັນສີ່ຂາຂຶ້ນຢູ່ເດີ. ໄປກັນເລີຍ. ຍ່າງມາບ່ອນ 50 ແມັດ ໂຕອາໂລນມີບັນຫາກັບໜາມ ໜາມແຄມທາງຂູດວ່າຊັ້ນເດ. ທີ່ເມື່ອກີ້ຜູ້ສາວຂູດຢູ່ຮ້ານເບຍບໍ່ເຫັນວ່າຫຍັງເນາະ. ນີ້ບັນຍາກາດການເດີນທາງ ຮູ້ສຶກວ່າຫຼາຍຄົນຄຶກຫຼາຍ ເພາະວ່າທຣິບນີ້ຫຼາຍ ຄວາມຈິງແຊັດມາຫາຂ້າພະເຈົ້າຫຼາຍຄົນຢາກຈະມາ ແຕ່ວ່າມັນກະຄືວ່າແຫຼະ ມັນຖືກວັນສິນແດ່ ແລ້ວກະຫຼາຍຄົນເຂົາເຈົ້າກະຄາວຽກແດ່ ເຂົາເຈົ້າມາບໍ່ໄດ້. ແລ້ວກະມີບຸກຄົນກ້າຕາຍວ່າຊັ້ນຊະ ໜ່ວຍແນວໜ້າ ນັ້ນກໍຄືອ້າຍໂກ້ກັບອ້າຍຈ່ອຍ ເພິ່ນວ່າມາກ່ອນ ຄັນເປັນຫຍັງກໍໃຫ້ຮູ້ກັນໄປ ເພິ່ນວ່າ ເບິ່ງວ່າວັນທູໂກ້ເຮົາຊິແນ່ສ່ຳໃດ ເຮົາກໍເລີຍຈັດໃຫ້ເນາະ. ຕອນນີ້ທີມງານເຮົາຍ່າງຂຶ້ນມາຮອດຈອມພູຜາເດືອນ ແຕ່ວ່າກ ກະມີແນວຜິດຫວັງໜ້ອຍໜຶ່ງເນາະ ເພາະວ່າຂຶ້ນມາແລ້ວມັນຈະເປັນປ່າເນາະ ຄືນີ້ເດ້ ຄືເຫັນທາງຍ່າງ ເຮົາຍ່າງມາແລ້ວມັນຈະສຸດຢູ່ປ່າເນາະ. ແຕ່ເກົ່າທາງຫຼັງນີ້ ບ່ອນເປັນເສົານີ້ມັນຈະເປັນຕູບເນາະ ເປັນຕູບ ເຂົາເຮັດເປັນ ເອີ້ນວ່າຕູບແຂນສະຫວັນເນາະ ເປັນຕູບທີ່ເຂົາເຈົ້າມານອນ ເປັນພັກແຄມພັກຫຍັງເນາະ. ແລ້ວຕື່ນເຊົ້າມາເຂົາເຈົ້າກໍຊິຍ່າງໄປເບິ່ງເທິງພູເບິ່ງຫຍັງເນາະ ຈະມີທາງຍ່າງໄປຕໍ່. ແຕ່ວ່າຫຼັກໆຢູ່ນີ້ຈະເປັນການຍ່າງປ່າເນາະ ເວົ້າງ່າຍວ່າກິດຈະກຳຍ່າງປ່າ trekking ໂດຍທີ່ເອີ້ນວ່າບໍ່ມີຈຸດຊົມດາວ ບໍ່ມີຈຸດຊົມວິວ ແຕ່ວ່າເຮົາມາເບິ່ງ ມາສຶກສາເລື່ອງພືດເນາະ ເລື່ອງພືດ ເລື່ອງຕົ້ນໄມ້ ວ່າຢູ່ໃນປ່າແຫ່ງນີ້ມີຕົ້ນໄມ້ຊະນິດໃດແດ່. ເພາະຢູ່ນີ້ເປັນເຂດສະຫງວນເນາະ ເຂດສະຫງວນຂອງບ້ານ ແລະ ເຂດສະຫງວນຂອງຂະແໜງວິທະຍາສາດປ່າໄມ້ເນາະ ຂອງໂຮງຮຽນມະຫາວິທະຍາໄລແຫ່ງຊາດເຮົາ. ເພິ່ນເຮັດເປັນບ່ອນສຶກສາເລື່ອງພືດພັນ. ກໍຖືວ່າສຳລັບທ່ານໃດທີ່ມັກໃນສາຍຂອງການຍ່າງປ່າເນາະ ຍ່າງແຕ່ເຊົ້າເນາະ ແນະນຳວ່າຍ່າງແຕ່ເຊົ້າ ແລ້ວໄປເບິ່ງປ່າ ເບິ່ງຕົ້ນໄມ້ ເບິ່ງຫຍັງ ແລ້ວກັບ ຖືກຕ້ອງ. ແຕ່ຖ້າຈະມານອນເນາະ ບໍ່ຢາກແນະນຳ ເພາະມັນບໍ່ມີບ່ອນນອນເນາະ ບໍ່ມີບ່ອນນອນ ນອນກໍຊິນອນລຳບາກແດ່. ຖ້າໄປນອນຢູ່ເທິງພູ ຕາມທີ່ທາງອາຈານເນາະ ຫຼືວ່າເຈົ້າໜ້າທີ່ເພິ່ນບອກວ່າ ບໍ່ມີບ່ອນໃຫ້ນອນ ນອນໄດ້ແຕ່ຈຸດດຽວຄືຈຸດນີ້ເນາະ. ກໍກາງເຕັນນີ້ກໍໜ້າຈະໄດ້ຢູ່ປະມານສອງເຕັນ ສອງເຕັນ ບໍ່ເກີນນັ້ນເນາະ. ຖ້າອະນາໄມດີໆກໍໜ້າຈະໄດ້ສາມໄດ້ສີ່ ປະມານນັ້ນ ບໍ່ກວ້າງຫຼາຍ. ກໍມີແຕ່ມື້ນີ້ທີມງານເຮົາຈະບໍ່ນອນນີ້ ເພາະວ່າການກໍ່ກອງໄຟມັນກໍມີຄວາມສ່ຽງແດ່ ເພາະມັນໃບໄມ້ແຫ້ງຫຼາຍເນາະ. ເຮົາກໍຊິກັບລົງໄປນອນຢູ່ທີ່ເນີນພູນ້ອຍຂອງຊາວບ້ານຢູ່ແຈທົ່ງນາຫັ້ນ ເພາະວ່າຢາກຖ່າຍຮູບກາງຄືນແດ່ເນາະ. ອີກຢ່າງໜຶ່ງມັນກໍໃກ້ຊຸມຊົນແດ່ ມັນກໍຄິດວ່າຈະດີກວ່າ. ສະຫຼຸບວ່າທຣິບນີ້ບໍ່ເປັນດັ່ງທີ່ຄາດ ບໍ່ເປັນດັ່ງທີ່ຄາດແບບດ່ານສາມຂາເລີຍ ແຕ່ກໍຖືວ່າໂອເຄເນາະ. ປະທັບໃຈຢ່າງໜຶ່ງເດີ ປະທັບໃຈຢ່າງໜຶ່ງ ເສັ້ນທາງ ຕະຫຼອດເສັ້ນທາງໃຫ້ເບິ່ງ ຄອນກຣີດລ້ວນໆ. ຮອມເຂົ້າເຮືອນຂ້າພະເຈົ້າຍັງບໍ່ແມ່ນຈັ່ງຊີ້ເລີຍ ຍັງທາງດິນແດງເລີຍ. ແຕ່ອັນນີ້ຄອນກຣີດ ຄອນກຣີດ ເປັນທາງຍ່າງທີ່ສະດວກສະບາຍເນາະ. ທ່ານໃດຢາກຍ່າງປ່າຢູ່ນີ້ ແນະນຳໃຫ້ມາຕິດຕໍ່ກັບທາງອາຈານເນາະ. ທາງອາຈານເພິ່ນຈະມີຫໍພັກຂອງນັກຮຽນຂະແໜງວິທະຍາສາດປ່າໄມ້ຢູ່ນີ້ເນາະ ມາຕິດຕໍ່ເພິ່ນ ແລ້ວໃຫ້ເພິ່ນພາມາ ຮັບຮອງທາງສະດວກແນ່ນອນເນາະ. ແຕ່ກໍຊິເມື່ອຍໜ້ອຍໜຶ່ງ ແຕ່ກໍຖືວ່າຜ່ານ ໂອເຄ. ເອົາເປັນວ່າຖ້າເບິ່ງວ່າຄລິບໜ້າຂ້າພະເຈົ້າຈະພາໄປໃສເນາະ ຕ້ອງຖ້າຕິດຕາມຊົມ. ຈັ່ງໃດກໍຂໍໂທດແຟນເພຈທີ່ນຳຫຼັງມາເດີ ເຮົາກໍເຫັນໆກັນຢູ່ເນາະ. ໂອເຄ ຖ້າເບິ່ງຄລິບໜ້າແລ້ວເຈີກັນ. ຢ່າລືມເຂົ້າໄປກົດໄລ ກົດແຊ ແລະ ກົດຕິດຕາມຢູ່ໃນຊ່ອງ YouTube ແລະ ເພຈຂອງ Facebook ໃນຊື່ One to Go Travel ເນາະ ຫຼືວ່າ One to Go ເຮົາ. ໂອເຄ ພົບກັນຄລິບໜ້າ ບາຍບາຍ.